ສະບາຍດີເນາະ, ມື້ນີ້ເຈີກັບລາຍການຂອງພວກເຮົາອີກແລ້ວເນາະ, ລາຍການມອນສເຕີ ເລື່ອງເລົ່າເລື່ອງຫຼອນ ກ່ຽວກັບເລື່ອງຕຳນານຜີໆທີ່ຢູ່ໃນລາວຂອງເຮົາເນາະ. ມື້ນີ້ເຮົາຈະມາເວົ້າກ່ຽວກັບເລື່ອງຕຳນານຂອງຜີປອບ, ກ່ຽວກັບເລື່ອງເກົ່າໆມາຕັ້ງແຕ່ບູຮານ ທີ່ວ່າເຄີຍມີຕຳນານມາແຕ່ກີ້ແຕ່ກ່ອນ. ເລື່ອງຜີປອບຈະເປັນເລື່ອງທີ່ແບບວ່າມັນຈະພົວພັນກ່ຽວກັບຫຼາຍໆປັດໄຈ, ບໍ່ວ່າຈະເປັນການຫຼິ້ນໄສຍະເວດບໍ, ການຖືວ່ານບໍ ແລະ ການສົ່ງຕໍ່ທາຍາດຈາກຄົນທີ່ເຄີຍເປັນຜີປອບໄປໃຫ້ອີກຄົນໜຶ່ງ, ບໍ່ວ່າຈະເປັນລູກ, ເປັນຫຼານ, ເປັນເຫຼນ ທີ່ວ່າຕ້ອງການເຊື້ອ ຫຼືວ່າຕ້ອງການຢາກເປັນປອບ ເພື່ອຈະໃຫ້ອີກຄົນໜຶ່ງໄປສູ່ສະຫວັນນະຄົດ ຫຼືວ່າເພື່ອໃຫ້ອີກຄົນໜຶ່ງຕາຍໄປເນາະ. ມື້ນີ້ເຮົາຈະມາເວົ້າກ່ຽວກັບກ່ອນການທີ່ວ່າຈະເປັນຜີປອບ ຫຼືວ່າເລີ່ມຈະເປັນຜີປອບເນາະ. ອັນທຳອິດລະແມ່ນເກີດຈາກການຫຼິ້ນໄສຍະເວດມົນດຳ ທີ່ວ່າກໍ່ໃຫ້ເກີດການເປັນຜີປອບ. ການຫຼິ້ນໄສຍະເວດຈັ່ງໃດ? ກໍຄືການຫຼິ້ນເຄື່ອງຫຼິ້ນຂອງ, ບໍ່ວ່າຈະເປັນການໃຊ້ມົນຂັງ, ການຫຼິ້ນຂອງພວກມົນດຳຕ່າງໆ, ເປັນຄາທົມຄາຖາ, ເຄື່ອງຮັກສົມຮັກສາເນາະ. ສຳລັບແມ່ນໃຜທີ່ວ່າປ້ອງກັນບໍ່ໄດ້ ຫຼືວ່າຄຸມໂຕເອງບໍ່ໄດ້, ເຄື່ອງໂຕນັ້ນມັນກໍຈະຍ້ອນກັບມາຫາເຮົາ, ເຮັດໃຫ້ເຮົາເປັນປອບ ຫຼືວ່າເຂົາເອີ້ນວ່າເຄື່ອງກິນໂຕເອງເນາະ. ກະເຄື່ອງກິນໂຕເອງມັນກໍຈະມີຫຼາຍອັນເນາະ, ບາງຄົນທີ່ວ່າກິນໂຕເອງແລ້ວຄຸມໂຕເອງບໍ່ໄດ້ ກໍຈະເຮັດໃຫ້ໂຕເອງເປັນບ້າເສຍຈິດ. ແລ້ວຜີທີ່ວ່າເຮົາມາລ້ຽງ ແລ້ວຜີທີ່ວ່າຢູ່ໃນມົນດຳຫັ້ນເນາະ, ມັນກໍຈະອອກໄປເລາະກິນເຄື່ອງຂອງຜູ້ອື່ນ. ໂຕນີ້ ຖ້າເຮົາຮັກສົມຮັກສາບໍ່ໄດ້ ສິ່ງສຳຄັນເລີຍເນາະ ໃນການຫຼິ້ນເຄື່ອງຫຼິ້ນຂອງທຸກໆວັນສິນ ເຮົາຕ້ອງໄດ້ມີແນວໄປໃຫ້ເພິ່ນກິນ ໄປໄຫວ້ໃຫ້ຜີທີ່ວ່າມາຮັກສາເຮົາເນາະ. ເພາະວ່າການຫຼິ້ນເຄື່ອງກໍຄືການທີ່ວ່າເຮົາເອົາຜີເນາະ, ບໍ່ວ່າຈະເປັນຜີຕາຍໂຫງ, ຜີທີ່ວ່າຖືກຂ້າທໍລະມານ ຂຶ້ນມາຮັກສົມຮັກສາເຮົາ, ປ້ອງກັນເຮົາ ເພື່ອເອົາໄປປາບສັດຕູ, ເພື່ອທີ່ວ່າບໍ່ຢາກໃຫ້ເກີດເພດເກີດໄພ, ມີແນວເຕືອນ. ແຕ່ຄົນສ່ວນຫຼາຍເລີນເລີເນາະ ທີ່ວ່າມີເຄື່ອງມີຂອງ ແລ້ວກະປ່ອຍໄປຕາມໃຈ, ເຮັດຜິດເຄື່ອງຜິດຂອງ. ອັນຫຼັກໆທີ່ວ່າການຜິດເຄື່ອງຜິດຂອງກໍຄື ບໍ່ວ່າຈະເປັນການລອດຮາວຕາກເຄື່ອງບໍ ຫຼືວ່າຈະເປັນຂ້າມສິ່ງຂອງທີ່ບໍ່ດີ ຫຼືວ່າຖືກ ອັນຫຼັກໆກໍຄືແບບວ່າກິນໝາກໍບໍ່ໄດ້ເນາະ, ລອດຮາວຕາກເຄື່ອງກໍບໍ່ໄດ້, ລອດກ້ອງລາງເຮືອນກໍບໍ່ໄດ້. ບາງອາຈານເນາະ ຈະມີຂ້າມນ້ຳກໍບໍ່ໄດ້, ຂ້າມຮ່ອງທີ່ວ່າແຄບໆ ແຄ່ເຮົາຍ່ວງຂາຂ້າມ ມັນກໍຜິດມົນ ແລ້ວຜິດຄູ ຜິດຄູບາອາຈານເນາະ. ແຕ່ສິ່ງທີ່ແຕະບໍ່ໄດ້ເລີຍກໍຄືເລືອດແມ່ຍິງທີ່ເປັນປະຈຳເດືອນ, ສິ່ງທີ່ຫ້າມບໍ່ໄດ້ ໃນການທີ່ວ່າ ອັນທຳອິດເນາະ ທີ່ວ່າຈະເຮັດໃຫ້ເປັນປອບ. ແລະ ອັນທີສອງກໍຄື ສະໄໝແຕ່ກ່ອນ ແຕ່ປູ່ຍ່າຕາຍາຍເຮົານີ້ເນາະ ເພິ່ນຈະມີວ່ານຜີປອບ ທີ່ວ່າຈະລ້ຽງໄວ້ກັນຜີປອບເອງ. ຄືເຮືອນນັ້ນເນາະ ອາດຈະຫາວ່ານຜີປອບນີ້ ຕົກແລງມາຈະເປັນແສງເນາະ, ວ່ານເປັນແສງສີແດງ ຮຸ່ງຢູ່ຕາມໜ້າບ້ານເລີຍ, ຕາມຜູ້ເຖົ້າຜູ້ແກ່ອີ່ຫຍັງເພິ່ນເລົ່າສູ່ຟັງ. ວ່ານ ຄັນຄົນທີ່ວ່າບໍ່ມີອິດທິລິດ ບໍ່ມີອາຄົມ ແນມໄປເບິ່ງ ຈະບໍ່ເຫັນເນາະ, ຈະບໍ່ເຫັນເປັນສີເປັນຫຍັງ, ຈະເປັນດອກໄມ້ທີ່ເງົາງາມ ຕອນເດິກຈະບານ ຈະງາມ, ແຕ່ຕົກຕອນແລງມາຈະເປັນແຫ້ວ ບໍ່ງາມ ເສົ້າເຂົາເນາະ. ແຕ່ຕອນຄືນຈະງາມ ມີດອກມີຫຍັງງາມ. ມີແຕ່ສຳລັບບ້ານຜີປອບນີ້ ຄືເຈົ້າຂອງເຮືອນຜູ້ນັ້ນຕ້ອງມີອາຄົມເນາະ, ມີອາຄົມທີ່ວ່າຈະຄຸມບ້ານໂຕນັ້ນໄວ້ ເພື່ອແບບກັນສິ່ງຂອງຕ່າງໆທີ່ວ່າມາເຂົ້າເຮືອນໂຕນີ້. ແລະ ອີກອັນທີສາມ ຈຸດກຳເນີດອັນທີສາມກໍຄືການມອບທາຍາດໂຕນີ້ ເພື່ອຢາກໃຫ້ອີກຄົນໜຶ່ງໄປສູ່ສະຫວັນນະຄົດ ຄືເປັນປອບເນາະ, ປອບທີ່ແບບມອບທາຍາດ ຄືຄົນທີ່ວ່າເຄີຍເປັນປອບມາແຫຼະ ອາດຈະເສຍຊີວິດໄປກ່ອນໜ້ານັ້ນ ແຕ່ວ່າຮ່າງກາຍຍັງຢູ່ ມືນຕາໄດ້ ກິນເຂົ້າໄດ້ປົກກະຕິ ຕ່າງແຕ່ວ່າບໍ່ສາມາດເໜັງຕີງ ຫຼືວ່າລຸກຕອນເຊົ້າໄດ້ ແຕ່ຕອນສວຍຄືຈະລຸກໄປນັ້ນໄປນີ້ຄືກັບຄົນໄດ້ປົກກະຕິ. ຄືວິນຍານປອບໄດ້ຝັງຢູ່ລ່າງ ເຮັດໃຫ້ລ່າງເໜັງໂຕໃນຕອນສວຍບໍ່ໄດ້ ແຕ່ຕອນຄືນອາດຈະໄປມາຫາສູ່ໄດ້ ຍ້ອນວ່າປອບທີ່ສິງສະຖິດຢູ່ໃນນັ້ນ. ຄົນປະເພດນີ້ຄືຕ້ອງຖ້າມອບທາຍາດ ຫຼືວ່າມອບຜີທີ່ວ່າເປັນປອບເນາະ ໃຫ້ກັບຄົນທີ່ວ່າຈະມາເອົາຕໍ່ ຄືວ່າບໍ່ວ່າຈະເປັນລູກ ເປັນຫຼານ ເປັນເຫຼນ ເປັນຫຼອນກໍຕາມເນາະ. ຫາກວ່າມີຄົນມາຮັບຂັນ ຫຼືວ່າມີຄົນມາຮັບທາຍາດຕໍ່ ກໍອາດຈະ ຄົນອີກຄົນໜຶ່ງທີ່ວ່າປ່ວຍຕິດຕຽງ ອາດຈະໄປສູ່ສະຫວັນນະຄົດ ຫຼືວ່າຕາຍ ເພາະວ່າປອບທີ່ວ່າຢູ່ໃນຮ່າງກາຍຂອງຄົນຄົນນັ້ນເນາະ ມັນຈະຄອຍກັດກິນເຄື່ອງໃນຂອງເຮົາ ບໍ່ວ່າຈະເປັນຕັບ ໄຕ ໄສ້ ພຸງຕ່າງໆ ມັນຈະຄອຍກິນ ຄອຍກັດ ຈຶ່ງເຮັດໃຫ້ຜູ້ນັ້ນໂຊມເນາະ ນອນຕິດຕຽງ. ຄົນອື່ນເບິ່ງອາດຈະເຫັນແບບວ່າບໍ່ໄດ້ ມາເບິ່ງອາດຈະເບິ່ງວ່າບໍ່ໄດ້ເປັນຫຍັງ ຈະມືນຕາກິນເຂົ້າຫຍັງໄດ້ປົກກະຕິ ແຕ່ຕົກແລງມາອາດຈະເປັນຄົນລະຄົນ. ສຳລັບແມ່ນໃຜທີ່ວ່າເປັນລູກເປັນຫຼານທີ່ວ່າຢາກຮັບທາຍາດຕໍ່ຈາກເພິ່ນ ເພິ່ນອາດຈະແຕ່ງຂັນເນາະ ໂຕນີ້ຕາມຜູ້ເຖົ້າຜູ້ແກ່ເພິ່ນເວົ້າວ່າແຕ່ງຂັນ ແລ້ວກໍມີຄາຖາ ມີອາຄົມ ແລ້ວເພິ່ນກໍຈະເອົານ້ຳລາຍຂອງເພິ່ນລົງໄປບໍລິກຳໃນຂັນ ແລະ ໃຫ້ຄົນທີ່ວ່າຢາກເປັນທາຍາດເນາະ ດື່ມຕໍ່ ດື່ມໄປແລ້ວເຮັດໃຫ້ຜູ້ນັ້ນເປັນປອບ ເຂົາເອີ້ນປອບທາຍາດເນາະ ເປັນປອບຕໍ່ຈາກຄົນທີ່ວ່າເອົາຂັນໃຫ້ດື່ມ ເຮັດໃຫ້ຕົວເອງມີວິຊາ ມີອາຄົມຕໍ່ຈາກຜູ້ທີ່ວ່າເຮົາເຄີຍໃຫ້ດື່ມ. ຕ່າງແຕ່ວ່າໃຫ້ເຂົ້າໃຈກັນງ່າຍໆເລີຍວ່າ ສົມມຸດມື້ໃດມື້ໜຶ່ງເຮົາລ້ຽງປອບບໍ່ດີ ປອບໂຕນັ້ນມັນຈະກັບຄືນມາຫາເຮົາ ບໍ່ຊັ້ນມັນກໍຈະອອກໄປກິນເປັດກິນໄກ່ ບໍ່ວ່າຈະເປັນເຄື່ອງສົດຂອງຊາວບ້ານເນາະ. ບາງທີຫຼາຍໆຄົນອາດຈະເຄີຍໄດ້ຍິນວ່າປອບເຂົ້າ ປອບເຂົ້າ ກິນເປັດກິນໄກ່ຊາວບ້ານ. ໂຕນີ້ກໍຄືແບບວ່າຄົນທີ່ວ່າມີປອບຢູ່ໃນໂຕນັ້ນເນາະ ມັນລ້ຽງປອບບໍ່ໄດ້ ເຮັດໃຫ້ປອບທີ່ວ່າຢູ່ນຳໂຕຫັ້ນ ອອກໄປກິນເປັດກິນໄກ່ຂອງຊາວບ້ານ. ຫາກວ່າຊາວບ້ານຈັບໄດ້ເນາະ ມີວິທີແກ້ ມັນກໍຈະເປີດປາກບອກວ່າ ນາຍກູຜູ້ນັ້ນ ນາຍກູຜູ້ນີ້ ສູຢາກເຫັນກູ ສູມາຫາກູໂລດ ນາຍກູກິນເຂົ້າຢູ່ເຮືອນ ຢູ່ເທິງເຮືອນເທິງຊານ ຢູ່ບ້ານຫຼັງນັ້ນບ້ານຫຼັງນີ້ ຊື່ນັ້ນຊື່ນີ້ ໄປບອກຜູ້ເຈົ້າມາເອົາກູ ຜູ້ເຈົ້າກໍຄືນາຍມັນເນາະ ໄປບອກຜູ້ເຈົ້າກູມາເອົາກູດຽວນີ້ ກູຢູ່ນັ້ນຢູ່ນີ້. ເມື່ອນາຍມັນມາຮອດປຶບ ໂດດກອດນາຍມັນປຶບ ຄົນທີ່ວ່າມັນເຂົ້າໄປສິງກໍຊິໝົດສະຕິໄປເນາະ. ສຳລັບຂ້າພະເຈົ້າທີ່ເຄີຍໄດ້ຍິນມາເນາະ ສຳລັບປອບເຂົ້າ ເພິ່ນເວົ້າວ່າໄປເລາະກິນເປັດກິນໄກ່ ລະດັບສີ່ຫ້າຄົນນີ້ແມ່ນຈັບບໍ່ຢູ່ ບໍ່ວ່າຈະເປັນຜູ້ຍິງ ຫຼືວ່າຜູ້ຊາຍ ຂ ຄັນວ່າມັນເຂົ້າແລ້ວປຶບ ເປັດໄກ່ເອົາໃຫ້ມັນກິນເນາະ ສົມມຸດມັນອີ່ມ ສຳລັບຄົນທີ່ວ່າມີຄາຖາອາຄົມຫຍັງເນາະ ທີ່ວ່າໄປຈັບມັນໄດ້ ມັນຈະບອກ ມັນຈະເລົ່າ ໄປຫານາຍກູ ເອົານາຍກູມາເອົາກູ ນາຍມາຫາປຶບ ອອກແລ້ວ ແຕ່ວ່ານາຍມັນຜູ້ນັ້ນຕ້ອງໄດ້ອອກຈາກບ້ານໄປບ່ອນອື່ນເນາະ ໄປອາໄສຢູ່ບ່ອນອື່ນ ເພື່ອບໍ່ໃຫ້ເປັນການລົບກວນປະຊາຊົນທີ່ວ່າຢູ່ໃນເຂດລະແວກອ້ອມແອ້ມແຖວນັ້ນ. ສຳລັບພາກໃຕ້ຂອງລາວເນາະ ຈະເຫັນຫຼາຍທີ່ສຸດ ສຳລັບເລື່ອງສິ່ງ ລີ້ລັບ ຫຼືວ່າເລື່ອງເວນລັບແນວນີ້ ແຕ່ມັນກະມີຫຼາຍໆປັດໄຈ ບໍ່ວ່າຈະເປັນພາກໃຕ້ພາກເໜືອ ເພາະວ່າເລື່ອງໄສຍະເວດ ມົນດຳຕ່າງໆ ແຕ່ລະພາກຈະມີແຕກຕ່າງກັນໄປ. ຕ່າງແຕ່ວ່າຢູ່ພາກໃຕ້ເນາະ ບາງບ້ານ ຫຼືວ່າບາງຂົງເຂດ ບາງທີ່ອາດຈະມີຮອດເປັນບ້ານຜີປອບ ທີ່ເພິ່ນເອົາຄົນທີ່ວ່າເປັນປອບໄປຢູ່ນຳກັນ. ເຊິ່ງພວກທີ່ວ່າເປັນປອບນັ້ນເນາະ ເຂົາກໍຈະບໍ່ສາມາດກິນກັນເອງ ເວົ້າງ່າຍໆເລີຍ. ຄົນທີ່ວ່າມີໄສຍະເວດກັບມີໄສຍະເວດ ມັນຈະບໍ່ສາມາດກິນກັນເອງໄດ້ ໂດຍທີ່ວ່າເຂົາຈະໄປຢູ່ບ້ານນຳກັນ ຄືກັບປະຊາຊົນປົກກະຕິ ຄືທຸກຢ່າງເປະ ແລະ ບາງທີໄປກໍ່ຕັ້ງບ້ານທີ່ວ່າຢູ່ນຳກັນຫັ້ນເນາະ ບາງທີຄົນກາຍໄປກາຍມາ ຫຼືວ່າຄົນແປກໜ້າມາຈາກບ້ານອື່ນ ກໍຈະບໍ່ຮູ້ວ່າບ້ານນັ້ນແມ່ນບ້ານຫຍັງ ຊື່ບ້ານຫຍັງ ໂດຍທີ່ວ່າມັນເປັນຈາກຄົນທີ່ວ່າເປັນປອບເນາະ ແລະ ຖືກຂັບໄລ່ອອກຈາກບ້ານ ແລະ ໄປຢູ່ນຳກັນ ສ້າງປັກຫຼັກຖິ່ນຖານຂຶ້ນມາໃໝ່ ແລະ ກະຈະເປັນບ້ານທີ່ແບບມີແຕ່ບ້ານ ບໍ່ມີຊື່ບ້ານ ເປັນບ້ານທີ່ແປກໆ. ສຳລັບເລື່ອງໂຕນີ້ເນາະ ມັນຍັງບໍ່ຈົບ ບອກກັບທ່ານຜູ້ຊົມຈັ່ງຊີ້ເລີຍ. ມັນຍັງມີອີກຫຼາຍໆຕ່າງໆນານາ ກ່ຽວກັບປັດໄຈຂອງການທີ່ວ່າເປັນປອບ. ດຽວຂ້າພະເຈົ້າຈະນຳເອົາເລື່ອງລາວໂຕນີ້ ຫຼືວ່າຖ້າຫາກທ່ານໃດເນາະ ມີຂໍ້ມູນກ່ຽວກັບການກຳເນີດບໍ ຫຼືວ່າຈຸດເລີ່ມຕົ້ນ ຫຼືວ່າປະສົບການທີ່ວ່າເຄີຍເຫັນ ເຄີຍພົບ ເຄີຍພໍ້ ແລະ ຢາກຈະເລົ່າເນາະ, ຂ້າພະເຈົ້າຍິນດີນຳເອົາປະສົບການຂອງພວກທ່ານມາເຜີຍແຜ່ເປັນເລື່ອງເລົ່າໃຫ້ກັບຊາວເລື່ອງເລົ່າເລື່ອງຫຼອນ ໃຫ້ມີການຮັບຊົມຮັບຟັງແບບນີ້. ແຕ່ສຳລັບມື້ນີ້ເນາະ ກະໄດ້ຈົບລົງແລ້ວ ກ່ຽວກັບເລື່ອງຂອງຜີປອບ. ສຳລັບຂ້າພະເຈົ້າເອງເນາະ ກະຊິໄດ້ຂໍລາ. ແຕ່ສິ່ງສຳຄັນເນາະ ຢາກໃຫ້ທຸກຄົນຝາກກົດຕິດຕາມ ຝາກກົດໄລ້ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ເຈົ້າຂອງເພຈເລື່ອງເລົ່າເລື່ອງຫຼອນ ໃຫ້ມີແຮງເຮັດຄລິບຕໍ່ໄປ. ຂໍຂອບໃຈ. ບາຍບາຍ.